ທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມ. ມື້ນີ້ກະມາພົບກັບບ່າວທົນຄືເກົ່າພີ່ນ້ອງ. ມື້ນີ້ບ່າວທົນວ່າຊິຂຶ້ນປ່ານະ ຂຶ້ນກັບທີມງານເຂົາອ້ອຍໄກ່ ແລ້ວກະເຂົາບ່າວວາດ ເຂົາບ່າວໃຈເພິ່ນແດ່. ສະບາຍດີ. ມື້ນີ້ພາກັນໄປຫາເລາະພູກັນມື້ນີ້. ສະບາຍດີທຸກຄົນ. ເຮົາກໍໄປກັນເລີຍມື້ນີ້ພີ່ນ້ອງ. ທີມງານເຮົາກໍມາເພີ່ມພີ່ນ້ອງ ພໍ່ບ້ານດອງນະ ເພິ່ນກໍໄປພ້ອມເຮົາ. ແຕ່ເພິ່ນກໍຂີ່ລົດຈັກມານຳຫຼັງນະ. ໄດ້ຢານ້ຳເລີຍ. ມາຮອດບັດນີ້ເຮົາກໍໄດ້ລົງແລ້ວພີ່ນ້ອງ ເພາະວ່າທາງມັນຍາກ. ແຕ່ລົດເຮົາກໍຜ່ານມາໄດ້ດ້ວຍດີ ບັດນີ້ເຮົາກໍຊິໄດ້ໄປຕໍ່ນະ. ຍາກກໍໄດ້ ທາງຄືເກົ່າ ຄິດຍັງຍາກກວ່ານີ້ ອັນນີ້ວ່າທາງຍາກ ອັນນີ້ມັນສະບາຍແລ້ວໄດ໋ ນີ້ເປັນທາງສະບາຍແລ້ວເນາະ. ແຕ່ເຮົາມາມື້ນີ້ກະ ທີມງານເຮົາກະຫົກຄົນພີ່ນ້ອງເອີຍ ມີເຂົາອ້າຍໄກ່ກັບທີມງານເພິ່ນແດ່ ກັບພໍ່ບ້ານດອງ ເຂົາບ່າວໃຈ ບ່າວວາດ ແລ້ວຂ້ອຍ. ແຕ່ຊຸມເຮົາມາມື້ນີ້ກະ ເຮົາວ່າຊິເລືອກນອນດົງນະ ນອນແຖວດົງນີ້ ເພາະວ່າສະດວກສະບາຍໃນການຫາຢູ່ຫາກິນນະ ເພາະວ່າເຮົາກະຈະໄປຫາລັດແລງ ຫາເສີກັບດັກແດ່. ແຕ່ເຮົາວ່າຢູ່ນອນຫ້ວຍກະມອງເບັດເຮົາກະບໍ່ມີ ແຕ່ເຮົາກະເລືອກໄປພາຍບົກນະ. ບັດນີ້ຊຸມຂ້ອຍກະໄດ້ມາຮອດບ່ອນແລ້ວພີ່ນ້ອງເອີຍ. ເອົາ ໄປຊິລະຫາງນີ້ ຫັກລະ. ອໍ ເຂົາຈະຕັ້ງເອົາເນາະ ຫາງນີ້ເນາະ. ໂອ້ຍ ເອົາໄປແຂນ ໄປນອກໄປແຂນນັ້ນໄດ້ຊິບ່ອນນີ້ ອັນນີ້ຫຼັກນີ້ ມີບໍ່? ຍັງເດີ. ໂອ້ຍ ມຸງນີ້. ຫຼັງຈາກມາຮອດກະ ເຮົາກະໄດ້ກະກຽມພາກັນກິນເຂົ້ານະ ກິນເຂົ້າແລ້ວເຮົາກະຊິໄປຫາລັດແລງ ຫາເລາະເສີກັບດັກ. ອັນກິນເຮົາມື້ນີ້ກະປາກະປ໋ອງ ເພາະບ້ານດອງເພິ່ນຊື້ປາກະປ໋ອງມານຳທາງນະ. 4 ເດືອນເຮົາ 4 ເດືອນມີໄດ້ອີກ ມີໄດ້ພີ່ນະ. ເຂົ້າກ່ອນ ເອີຍ ນີ້ກໍມີໝົດນະ. ມຶງຢາກກິນເອົາ. ອໍ ຕົວມະນາວມີແຕ່ໃນໃຫຍ່ເນາະ. ບີບເທື່ອລະບໍ່ນີ້ ມະນາວນະ ບີບເທື່ອລະບໍ່? ຍັງ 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 ຍັງ. ມືຫ້ອງເຮີ້ຍ ພ້ອມນະ ພ້ອມ. ເທື່ອລະມີດນ້ອຍນະ. ມີດນ້ອຍມັນກໍລົບ ກໍເຫັນຢູ່ກີ້ນີ້ ໃສ່ຢູ່ນຳ. ກິນເຂົ້າທຸກຄົນເລີຍ ກິນປາກະປ໋ອງ. ມາເລີຍ. ອໍ ເຂົ້າເກົ່າໄວ້ຂ້ອຍກໍໄດ້. ມັນຄົນລະສີຫັ້ນນະ. ເອີ ຄົນລະສີ. ຕົວເອົາເຂົ້າຍັງໃສ່ໃຫ້ ຈັບເຂົ້າໄວ້ ດຶງເຂົ້າໄດ້. ໂອ້ ບໍ່ໃສ່ ຍຳເຖິງບໍ່ ກຳນາຈະເອົາກຳໃໝ່ ເລື່ອງເມົານີ້ ເຈີເຂົ້າອັນ ເຂົ້າງານ ເຂົ້າງານເນາະ ເພາະວ່າສະພາບແວດລ້ອມໜ້າເຂົາເດ້. ມາຖາມ. ຫຼັງຈາກທີ່ອັນເຮົາກິນເຂົ້າອີ່ມກັບພໍ່ແມ່ພີ່ນ້ອງມື້ນີ້ກະ ເຮົາກະຊິໄດ້ໄປຫາເສີກັບດັກນະ ຫາລັດແລງເລາະມາພ້ອມ. ທີມງານເຮົາກະແບ່ງປັນດຽວໄປນະ ແຕ່ຂ້ອຍໄປເສີກັບດັກມື້ນີ້ກະວ່າຊິໄປກັບອ້າຍໄກ່ເພິ່ນ ແຕ່ບ່າວວາດເພິ່ນກະໄປກັບພໍ່ບ້ານດອງນະ ບ່າວໃຈເພິ່ນກະໄປຜູ້ດຽວ ແລ້ວກະອີນ້າບ່າວເພິ່ນກະເຝົ້າບ່ອນ. ເຮົາໄປລັດແລງເສີກັບດັກມື້ນີ້ກະໄດ້ຫຼືບໍ່ໄດ້ກະໄປຕິດຕາມເດີພໍ່ແມ່ພີ່ນ້ອງ. ນີ້ເຮົາກະຊິໃສ່ນີ້ອີກລະ ແຕ່ເຮົາໃສ່ມານີ້ກະສາມຫຼັງລະ. ມື້ນີ້ເພາະວ່າເຫັນ ມັນກິນໝາກກະບົກຢູ່ເທິງຂອນນະ. ຂ້ອຍຊິເຊື່ອເທິງຂອນມັນນີ້. ກັບດັກເຮົາກໍເຊື່ອຮຽບຮ້ອຍ ບັດນີ້ກໍເຮົາກໍຊິເຊື່ອຕໍ່ໄປ. ກັບຂ້ອຍຖືມາ ບັດນີ້ກໍຫົກຫຼັງ ແຕ່ເຊື່ອມາກໍແລ້ວສາມຫຼັງ. ບັດນີ້ກໍກັບດັກເຮົາກໍໄດ້ເຊື່ອຮຽບຮ້ອຍ ເຮົາກໍຊິພາດຽວໄປຫາລັດແລງເລີຍນະ ເພາະວ່າກັບດັກເຊື່ອແລ້ວ ເຮົາກໍຍັງບໍ່ທັນຄ່ຳໄປເລີຍ. ເວລາເຮົາເມືອຮອດບ່ອນນີ້ກໍອາດຊິສະຫຼຸມມືດ ອາດຊິໄດ້ໂຍງໂຄມເມືອບາງເທື່ອກໍນະ ບາງເທື່ອກໍຊິບໍ່ຄ່ຳໄປເລີຍນະ. ເຮົາຍ່າງມານີ້ກໍໄກເຕີບແລ້ວນະ ເພາະວ່າສັດປ່າກໍຍັງບໍ່ພໍ້ເລີຍ ແຕ່ຕອນນີ້ກໍຝົນຕົກລົງມານະ. ບັດນີ້ກໍຊຸມເຮົາກໍໄດ້ຮອດດົງແລ້ວນະ ຮອດດົງເຮົາກໍຊິລັດເລາະເບິ່ງເລາະເບິ່ງ. ໄປລຸ້ນນຳເດພໍ່ແມ່ພີ່ນ້ອງ ເຮົາໄປລັດດົງ ເຮົາລັດແລງເມືອ ບັດນີ້ກໍເຮົາໄດ້ພໍແນ່ ກໍໄປລຸ້ນນຳດຽວ. ມາລັດແລງມື້ນີ້ກໍ ເຮົາກໍວ່າຊິໄປເພິກກົກໝາກກະບົກນະ ໄປຈອກກົກໝາກກະບົກ ວ່າໝູ່ຊິເຫົ່າຫຼືບໍ່ນະ. ໄປແນວເລີກ ໄປຕິດຕາມເດີພໍ່ແມ່ນ້ອງ. ມື້ນີ້ກໍເຮົາສອງຄົນກໍວ່າຊິລັດເຊື່ອກົກກະບົກນະ ກົກກະບົກຕໍ່ໜ້ານີ້. ນີ້ກໍເປັນທາງທີ່ເຂົາລັດເຊື່ອກົກໝາກກະບົກ. ປາດ ເຫັດບົດກຳລັງງາມເລີຍພໍ່ແມ່ນ້ອງ ກຳລັງອ່ອນເລີຍ ອ່ອນເນາະ. ປິດເລີຍ ກຳລັງດີເນາະ. ຊຸມເຮົາເລາະເມືອນີ້ກະສັດປ່າກໍພໍນະ ແຕ່ເຮົາເກັບເຫັດເລາະເມືອ ເຫັດບົດກະຫຼາຍໆເຕີບພີ່ນ້ອງ. ເຫັນແລ້ວເຫັດບົດກໍແບບ ຫຼາຍເຕີບເລີຍ. ຜັກແກນນັ້ນແຫຼະເນາະ. ຂອງຢູ່ຂອງກິນກະເກັບເທື່ອເລັກເທື່ອນ້ອຍຕື່ມດຽວກໍໄດ້ຫຼາຍເຕີບເລີຍ. ຫາງ່າຍຢູ່. ກິນເຮົາຢູ່ດົງຢູ່ປ່າກໍຫາງ່າຍຢູ່ ໄດ້ຫຼາຍເຕີບເລີຍ. ປາດ ມັນເຮົາປິດແລ້ວຢູ່ ຫຼຽວມາທາງຫຼັງພີ້ກໍມີ. ປາດ ເຮົາບໍ່ເຫັນ. ຊ່ວງນີ້ເຫັດບົດອອກເນາະ. ຕົວນີ້ກຳລັງອ່ອນຢູ່ນີ້ ໄວ້ຢູ່ກຳພືດນະ. ອ່ອນບໍ່? ເຂົາແຄມທາງນີ້ເກີດໃນ ແຕ່ຕົວນີ້ເປັນງານ້ອຍມັນນະ. ປາດ ງານ້ອຍກໍອອກສົມງານ້ອຍ ເຕັມງາມເລີຍ. ເຮົາມາມື້ນີ້ກໍໝານເຫັດບົດເດ້ ອ່ອນມັນຫຼາຍ. ມື້ນີ້ກໍຊຸມເຮົາກໍເດີນທາງຕໍ່. ຫຼັງຈາກເຮົາເກັບເຫັດແລ້ວ ເຮົາຊິໄດ້ເລາະເມືອບ່ອນບັດນີ້. ຕອນນີ້ຝົນກໍຕົກຝອຍໆລົງມານະ. ສອບເຫັດບົດເຮົາກໍໄດ້ຫຼາຍເຕີບ. ບັດນີ້ຊຸມເຮົາກະ ຊຸມຂ້ອຍສອງຄົນກະມາຮອດບ່ອນແລ້ວພີ່ນ້ອງ ແຕ່ມາກໍຮອດກະສະຫຼຸມມືດນະ ເຮົາກະໄດ້ເຍືອງໂຄມມາ. ໂອ້ ມາຮອດທີມງານເຮົາກະມາຄົບແລ້ວນະ. ແບບນີ້ນະ ໂອກາດໄດ້ຍິງໝູລະ ຍິງຄື ໝານເພີຍ ໝານບໍ່ໄດ້ຍິງບໍ່ປານນີ້ ນີ້ເດ້. ມານພີ້ເລີ ຈອນບາດໜຶ່ງຖືກ ໄປເຮົາຜູ້ທາງເມືອໄດ້ກ່ອນ ສູ່ເຮົາມານເຮັດບົດ ສູ່ເຮົາ ໄດ້ຍິງເດ້ ນີ້ໄດ້ເຮັດ. ຫຼັງຈາກມາຮອດບໍ່ກະທີມງານເຮົາກະໜຶ້ງເຂົ້າຖ້າຮຽບຮ້ອຍນະ ແຕ່ເຮົາກະຊິໄດ້ກະກຽມເຮັດຢູ່ເຮັດກິນມື້ນີ້ກະ ອັນກິນແລງເຮົາກະວ່າຊິຊຸບເຫັດບົດມື້ນີ້ກະ ບໍ່ຕົວນັ້ນລະອາຫານສັດປ່າ ເຫັດບົດເຮົາກະເລືອກເອົາແຕ່ຕົວອ່ອນນະ. ພວກອັນຮຽນໄມ້ຕາຍຮ້ອນນີ້ ພວກນີ້ກໍເປີດໄດ້ແລ້ວ ບຸມຕາກໂລດ ເອົາໄປຍິງ ຍິງໜູມັນໄດ້ເລີງເລີຍນະ ໄປຖືກໜູ ໄປຖືກໜູ ຢູ່ທະເລ ໄດ້ງຶດເດ້ອັນນີ້ ຊອດແຂ້ງກໍບໍ່ໄດ້ເອີ ມາໃຫ້ເທື່ອໜຶ່ງລະ ນອນເລີຍ ເຫັດກະດ້າງເຮົາກໍໄດ້ແຊ່ນະ ແຊ່ມັນອ່ອນກ່ອນ ແຊ່ມັນອ່ອນແລ້ວເຮົາກໍຊິໄປຊອຍ ຊອຍແລ້ວເຮົາກໍຊິຊຸບ ຊຸບດິບນີ້ບໍ່ຈ້ອຍ ເຮົານະໝໍ້ປຸ້ມຊື້ ຢູ່ກິນໃຫ້ລຳບາກ ຊອຍກໍມີຊອຍເຫັດນ້ອຍບໍ່ໄດ້ດອກ ເຫັນວ່າກັນ ໃຫຍ່ແລ້ວເຮັດກິນ ບົດແນ່ໝົກກະ ຢ່າງກາງແລ້ວລະ ໂອ້ຍ ອັນນີ້ກໍເນາະ ປຶດໆໆໆຢູ່ ໄດ້ບໍ່ຫັ້ນ ເພງອັນນັ້ນເຮົາບໍ່ ບໍ່ ຂອງພະເຈົ້າຊິໄປໄດ້ເດີ ລຸງຫຼາຍ ເພງຍາມນີ້ນະ ເຮົາໄດ້ ໄມ້ມັນດີ ກະເຫາະດອນ ນີ້ບໍ່ ນີ້ ໄລ່ແທງເອົາ ເອົາ ບັດນີ້ຊຸບ ບັດນີ້ ເອົ້າ ອຸປະກອນເຮົາກໍຄົບຢູ່ດອກ ແຕ່ວ່າຂາດເຂົ້າໄມ້ແລ້ວນະ ຢ້ຽມ ເຮັດໄປເລີຍນີ້ ເຮັດອັນບັກມຸງກ່ອນ ເພິ່ນກໍກຽມບ່ອນຢູ່ບ່ອນນອນນະ. ອັນນີ້ກໍທີມງານເຮົາກໍຊອຍແລ້ວລະ ຊິຕົ້ມອັນນີ້ ນ້ຳເບົາຢ້ານເພິ່ນວ່າ ໂອ້ຍ ເຮົາກໍບໍ່ໄດ້ຊຸບດິບນະ ຕົ້ມສຸກກ່ອນ ທີ່ເຮົາຈະເຮົາດົມ ໄກ່ມາທາງນີ້ ຄວັນໄຟກັນເນາະ ໂທດເດີ ຄົນບ້າວ່າຊິເຊົາຫຍັງ ກໍຊິ ເພິ່ນວ່າຊື້ມາສາມກະປຸກພຸ້ນເດ້ ຖິ້ມຕະໄຄໄດ໋ ແລ້ວ ເອົາ ປົງມາ ບັດນີ້ເຮັດຈັ່ງໃດຕໍ່ ມາ ຊຸບ ກ່ອນນີ້ເລີຍ ມື້ນີ້ກໍພໍ່ບ້ານດອງເພິ່ນຊິເປັນພໍ່ໂຄມື້ນີ້ ຈັກນຳກັນ ຈັກນຳກັນນີ້ລະ ນຳກັນນີ້ລະ ເພິ່ນຊິເປັນອັນເດງນຳມື້ນີ້ ເອົາ ເຮັດນຳກ່ອນ ເພິ່ນຊິເຮັດ ເອົາ ຕົວທອດໂຊ ນີ້ ເປັນຫຍັງຈະວ່າຂ້ອຍເຮັດ ກໍຂ້ອຍເຮັດເດ້ ເຮົາມີເຮືອນຳຖືຫຼາຍ ນີ້ແລ້ວໂຫນໄປ ມິດແລ້ວ ໝົດລິດແລ້ວເບິ່ງ ໝົດກັບ ເອົາພີ້ ມາພີ້ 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 ເຮັດມະນາວມີຮ້ອງຢູ່ເດ້ ຮ້ອງ ມາຈະຈູໜັງລົງມານີ້ ຮ້ອງມາຊຸດກ່ອນນີ້ກໍ ມັນນີ້ແມ່ນແນວໃດ ເລາະໄປເລາະມາ ເລາະໄປເລາະມາ ໂອເຄເລີຍນະ ໂອເຄເລີຍ ໄປ ແຊບລະ ລຸຍ ເອົາໝົດໄດ ຊຸບເຫັດເຮົາກໍແລ້ວຮຽບຮ້ອຍບາດນີ້ ເອົາ ເອົາ ມາກໍມາກອກກ່ອນຊັ້ນ ເອົາ ທຸກຄົນ ແນ່ ອັດນີ້ມາເດີພີ່ນ້ອງ ເອົາ ມາກິນເຂົ້ານຳກັນ ເອົາ ນັ້ນນະ ຄົນຄືນັ້ນນະ ກິນເຂົ້າບັດນີ້ພໍ່ແມ່ພີ່ນ້ອງ ຊຸບເຫັດບົດ ກິນເຂົ້າແລງໄດ໋ ນີ້ ເພື່ອຕິດຕາມຊ່ອງນີ້ ມາ ໂອ້ຍ ໄປເລີຍເດ້ ແມ່ນຊີ້ນເດ້ ແນວຫັກແລ້ວ ບັດນີ້ພໍ່ແມ່ພີ່ນ້ອງ ບັດນີ້ກະ ຊຸມເຮົາກະກິນເຂົ້າອີ່ມຮຽບຮ້ອຍ ແຕ່ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ ຖ້າພີ່ນ້ອງເຂົ້າມາເບິ່ງມາຊົມກັນ ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນຄລິບຕໍ່ໄປ ສຳລັບຄລິບນີ້ ສະບາຍດີ ສະບາຍດີ.